ບໍ່? ເຮືອນເພິ່ນກໍຊິປະມານນີ້ເນາະພີ່ນ້ອງ. ເພິ່ນກໍຊິເຮັດຫຼັງແບບນ້ອຍໆແບບນີ້ເນາະພີ່ນ້ອງ. ເຮືອນແບບນີ້ເຂົາເຮັດສຳລັບຫຍັງແດ່? ເຂົາເຮັດສຳລັບສາວໂສດ. ຖ້າຜູ້ໃດໄດ້ອາຍຸ 12 ປີ ເຂົາກໍຊິເຮັດເຮືອນຫຼັງນ້ອຍໆປະມານນີ້ແຫຼະ ເຮັດໃຫ້ເຂົາຢູ່ ຖ້າຫາກຜູ້ໃດ. ໂອ້ ພີ່ນ້ອງເນາະ ພີ່ນ້ອງເນາະ ກໍເປັນແບບນີ້ເລີຍເນາະພີ່ນ້ອງ. ສາວໂສດເພິ່ນໄດ້ບອກວ່າເນາະພີ່ນ້ອງ ຖ້າຫາກຜູ້ໃດໄດ້ອາຍຸ 12 ປີ ເພິ່ນກະຊິເຮັດເຮືອນຫຼັງນ້ອຍໆແບບນີ້ເນາະພີ່ນ້ອງ ສຳລັບໃຫ້ລູກສາວເພິ່ນໄດ້ມາຢູ່ ໄດ້ມານອນ ຫາຜົວຫາແຟນເນາະພີ່ນ້ອງ. ເພິ່ນກໍຊິເຮັດແບບນີ້ເລີຍພີ່ນ້ອງ. ເບິ່ງ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງເດີມບ່າວລາວອີກຄືເກົ່າເດີພີ່ນ້ອງ. ຕອນນີ້ເດີມບ່າວລາວກໍໄດ້ມາຢ້ຽມຢາມໝູ່ບ້ານແຫ່ງໜຶ່ງເນາະພີ່ນ້ອງ, ໝູ່ບ້ານທີ່ມີບ້ານສາວໂສດເນາະພີ່ນ້ອງ. ມີບ້ານສາວໂສດ ເພິ່ນເຮັດສຳລັບ ຖ້າຜູ້ໃດມີລູກເປັນຜູ້ຍິງເນາະພີ່ນ້ອງ ໄດ້ອາຍຸ 12 ປີຂຶ້ນໄປ ເພິ່ນກໍຊິເຮັດເຮືອນຫຼັງນ້ອຍໆເນາະພີ່ນ້ອງ ສຳລັບໃຫ້ເພິ່ນຢູ່ ເພິ່ນຫາຜົວຫາແຟນເນາະພີ່ນ້ອງ. ໝູ່ບ້ານແຫ່ງນີ້ມັນກໍຈະມີຮີດຄອງປະເພນີແບບນີ້ເນາະພີ່ນ້ອງ. ຊຶ່ງມັນຈະເປັນແນວໃດກໍໄປເບິ່ງໄປຮັບຊົມນຳກັນເດີພີ່ນ້ອງ. ເອົາລະເນາະພີ່ນ້ອງ, ຕອນນີ້ເດີມບ່າວລາວກໍໄດ້ໄປຮອດຈອດເຖິງໝູ່ບ້ານແຫ່ງນີ້ແລ້ວເນາະພີ່ນ້ອງ. ແລະ ໝູ່ບ້ານແຫ່ງນີ້ມັນມີເຮືອນຂອງສາວໂສດເນາະພີ່ນ້ອງ. ພຸ້ນຢູ່ເທິງພຸ້ນເນາະພີ່ນ້ອງ, ເຮືອນຂອງສາວໂສດເນາະພີ່ນ້ອງ. ພໍ່ແມ່ເພິ່ນຈະເຮັດສຳລັບຜູ້ສາວ ສາວໂສດຢ່າງດຽວເນາະພີ່ນ້ອງ. ຖ້າຜູ້ໃດໄດ້ອາຍຸ 12 ປີຂຶ້ນໄປ ເຂົາກໍຊິເຮັດເຮືອນຫຼັງແບບນີ້ເລີຍເນາະພີ່ນ້ອງ. ນີ້ ຫຼັງແບບນີ້ເລີຍເນາະພີ່ນ້ອງ. ເປັນເຮືອນສຳລັບສາວໂສດແບບນີ້ເລີຍພີ່ນ້ອງເອີຍ. ຍົກຕົວຢ່າງຄືແບບນັ້ນເນາະພີ່ນ້ອງ, ແບບນັ້ນມັນກໍຈະເປັນເຮືອນຂອງພໍ່ແມ່ເຂົາເນາະພີ່ນ້ອງ. ຖ້າຫາກພໍ່ແມ່ເພິ່ນມີລູກສາວເນາະພີ່ນ້ອງ ໄດ້ອາຍຸ 12 ປີຂຶ້ນໄປ ເຂົາກໍຊິເຮັດເຮືອນແບບຫຼັງນ້ອຍໆແບບນີ້ເນາະພີ່ນ້ອງ ໃຫ້ລູກສາວເພິ່ນຢູ່ເນາະພີ່ນ້ອງ, ຢູ່ເພື່ອຫາຜົວ ເພື່ອຫາແຟນ ແບບນັ້ນແຫຼະພີ່ນ້ອງເອີຍ. ຖ້າຫາກຜູ້ຊາຍຄົນໃດຍັງໂສດ ຍັງບໍ່ມີແຟນເນາະພີ່ນ້ອງ, ເພິ່ນກໍສາມາດໄປຫາມາຫຼິ້ນມານອນນຳສາວໂສດຢູ່ໃນເຮືອນນ້ອຍແບບນີ້ເລີຍເນາະພີ່ນ້ອງ, ໄດ້ເລີຍເນາະພີ່ນ້ອງເອີຍ. ຖ້າຫາກຊິໄປຫາເຮືອນແບບພໍ່ແມ່ເຂົາຢູ່ແບບນັ້ນ ຄືຊິບໍ່ໄດ້ເນາະພີ່ນ້ອງ, ເພາະວ່າເພິ່ນໄດ້ເຮັດເຮືອນແບບຫຼັງນ້ອຍໆແບບນີ້ເລີຍພີ່ນ້ອງເອີຍ. ດຽວເດີມບ່າວລາວຊິຂຶ້ນສຳພາດເພິ່ນເນາະພີ່ນ້ອງ ວ່າເພິ່ນຢູ່ຈັ່ງໃດເນາະພີ່ນ້ອງ. ເພິ່ນກະຢູ່ຂ້າງໃນນີ້ແຫຼະພີ່ນ້ອງເອີຍ. ດຽວເດີມບ່າວລາວຊິຖ່າຍບັນຍາກາດເບິ່ງກ່ອນ. ເຮືອນເພິ່ນໃຫຍ່ບໍ່? ເຮືອນເພິ່ນກໍຊິປະມານນີ້ເນາະພີ່ນ້ອງ. ເພິ່ນກໍຊິເຮັດຫຼັງແບບນ້ອຍໆແບບນີ້ເນາະພີ່ນ້ອງ. ມັນກະຊິຢູ່ຕິດເຮືອນພໍ່ແມ່ຂອງເຂົາແບບນີ້ເລີຍພີ່ນ້ອງ, ປະມານ 4-5 ແມັດ. ແຕ່ວ່າບາງຄົນບາງຄອບຄົວເພິ່ນກໍຊິເຮັດໄກເນາະພີ່ນ້ອງ, ເພາະວ່າເພິ່ນໄດ້ເລືອກດິນແບບມັນສະບາຍ ສະດວກສະບາຍເນາະພີ່ນ້ອງ. ບາງຄອບຄົວມັນອາດຊິຢູ່ປະມານ 10 ແມັດ 20 ແມັດພຸ້ນແຫຼະພີ່ນ້ອງເອີຍ. ບາງຄອບຄົວມັນກະຊິຢູ່ໄກເຕີບແຫຼະພີ່ນ້ອງ, ເພາະວ່າເພິ່ນໄດ້ເລືອກດິນທີ່ມັນສະເໝີເນາະພີ່ນ້ອງ, ແບບເຮັດເຮືອນໄດ້ແບບນັ້ນແຫຼະພີ່ນ້ອງເອີຍ. ສ່ວນຫຼາຍເພິ່ນກໍຊິເຮັດແບບຕິດແຄມທາງແບບນີ້ເລີຍພີ່ນ້ອງເອີຍ. ໂຕນີ້ມັນກໍຈະຕິດແຄມທາງແບບນີ້ເລີຍພີ່ນ້ອງ. ດຽວເດີມບ່າວລາວຊິໄປສຳພາດ ຊິໄປທັກທາຍສະບາຍດີເນາະ. ສະບາຍດີ ສະບາຍດີ. ພີ່ນ້ອງເອີຍ, ບັນຍາກາດກໍປະມານນີ້ເລີຍພີ່ນ້ອງ. ມີບ່ອນດັງໄຟເນາະພີ່ນ້ອງ, ນີ້ບ່ອນດັງໄຟ, ທີ່ນອນກໍມີຄົບທຸກຢ່າງເນາະພີ່ນ້ອງ, ຍົກເວັ້ນໝໍ້ເນາະພີ່ນ້ອງ, ໝໍ້ໜຶ້ງເຂົ້າ ບໍ່ວ່າຈະເປັນບ່ວງຖ້ວຍແມ່ນບໍ່? ບໍ່ມີເນາະ. ແມ່ນ ບໍ່ມີ. ສອງຄົນກໍແມ່ນສາວໂສດບໍ່? ໂອ້ ສາວໂສດເນາະພີ່ນ້ອງ. ດຽວເດີມບ່າວລາວຊິຂໍອະນຸຍາດຖາມເດີ ເຮືອນຫຼັງນີ້ເຂົາເຮັດສຳລັບເຮັດຫຍັງແດ່? ຮະ? ເພິ່ນຍັງອາຍເນາະພີ່ນ້ອງ. ປ້າ ເຮັດສຳລັບສາວໂສດບໍ່? ຮະ? ເຮືອນແບບນີ້ເຂົາເຮັດສຳລັບຫຍັງແດ່? ເຂົາເຮັດສຳລັບສາວໂສດ. ຖ້າຜູ້ໃດໄດ້ອາຍຸ 12 ປີ ເຂົາກໍຊິເຮັດເຮືອນຫຼັງນ້ອຍໆ ປະມານນີ້ແຫຼະ ເຮັດໃຫ້ເຂົາຢູ່. ຖ້າຫາກຜູ້ໃດ ໂອ້ ພີ່ນ້ອງເນາະ ພີ່ນ້ອງເນາະ ກໍເປັນແບບນີ້ເລີຍເນາະພີ່ນ້ອງ. ສາວໂສດເພິ່ນໄດ້ບອກວ່າເນາະພີ່ນ້ອງ ຖ້າຫາກຜູ້ໃດໄດ້ອາຍຸ 12 ປີ ເພິ່ນກະຊິເຮັດເຮືອນຫຼັງນ້ອຍໆແບບນີ້ເນາະພີ່ນ້ອງ ສຳລັບໃຫ້ລູກສາວເພິ່ນໄດ້ມາຢູ່ ໄດ້ມານອນ ຫາຜົວຫາແຟນເນາະພີ່ນ້ອງ. ເພິ່ນກໍຊິເຮັດແບບນີ້ເລີຍພີ່ນ້ອງ. ເບິ່ງພີ່ນ້ອງເອີຍ ມີທີ່ນອນເນາະພີ່ນ້ອງ ທີ່ນອນ ເບິ່ງ ເຄື່ອງອີ່ຫຍັງຕ່າງໆ ມັນກໍບໍ່ຄ່ອຍມີເນາະພີ່ນ້ອງ ເພາະວ່າມັນເປັນເຮືອນນອນເຂົາຢ່າງດຽວ. ເວລາຊຸມເຈົ້າກິນເຂົ້າ ຊຸມເຈົ້າກິນເຂົ້າຢູ່ໃສ? ກິນຢູ່ເຮືອນພໍ່ແມ່ ແລ້ວມານອນຢູ່ນີ້. ອໍ ພີ່ນ້ອງ ໂດຍ ໂດຍ ເວລາກິນເຂົ້າເພິ່ນກະຊິລົງມາກິນເຮືອນ ກິນນຳພໍ່ແມ່ເພິ່ນເນາະພີ່ນ້ອງ ຢູ່ນຳເຮືອນໃຫຍ່ເພິ່ນເນາະພີ່ນ້ອງ. ແຕ່ວ່າເວລານອນມານອນຢູ່ນີ້ບໍ່? ແມ່ນ ເວລານອນມານອນຢູ່ນີ້. ໂດຍ ໂດຍ ໂດຍ. ປ້າ ພີ່ນ້ອງເອີຍ ເວລາກິນເຂົ້າ ກິນເຂົ້ານຳພໍ່ແມ່ເນາະພີ່ນ້ອງ ພັດເວລານອນກໍມານອນຢູ່ນີ້. ເວລາເຮັດວຽກກໍເຮັດວຽກນຳພໍ່ແມ່ບໍ່? ແມ່ນ ເວລາເຮັດວຽກໄປເຮັດນຳພໍ່ແມ່. ປ້າ ພີ່ນ້ອງ ເວລາເຮັດວຽກ ເວລາກິນເຂົ້າກະກິນນຳພໍ່ແມ່ ເຮັດນຳພໍ່ແມ່ເນາະພີ່ນ້ອງ. ຍົກເວັ້ນເວລານອນເນາະ ເວລານອນກະຊິໄດ້ຂຶ້ນມານອນຢູ່ນີ້ທຸກວັນບໍ່? ແມ່ນ ມານອນຢູ່ນີ້ທຸກວັນ. ປ້າ ພີ່ນ້ອງ ເວລາກິນເຂົ້າ ເວລາເຮັດວຽກກະເຮັດນຳພໍ່ແມ່ເນາະພີ່ນ້ອງ ຍົກເວັ້ນເວລານອນຕອນກາງຄືນເນາະພີ່ນ້ອງ ເພິ່ນກະຊິຂຶ້ນມານອນຢູ່ນີ້ເນາະພີ່ນ້ອງ. ເພາະວ່າເດີມບ່າວລາວຄິດວ່າເພິ່ນເຮັດເຮືອນຫຼັງນີ້ກະເພື່ອບໍ່ໃຫ້ລົບກວນພໍ່ແມ່ແມ່ນບໍ່? ແມ່ນ. ເວລາມີບ່າວໂສດມາຫາເນາະພີ່ນ້ອງ ບໍ່ໃຫ້ລົບກວນພໍ່ແມ່ຢູ່ໃນເຮືອນຂອງເຂົາເນາະພີ່ນ້ອງ ພໍ່ແມ່ເພິ່ນຈຶ່ງເຮັດແບບນີ້ແມ່ນບໍ່? ແມ່ນ. ເຮັດເຮືອນແບບນີ້ສຳລັບໃຫ້ລູກສາວເນາະພີ່ນ້ອງ ບໍ່ໃຫ້ລົບກວນພໍ່ແມ່ຢູ່ໃນເຮືອນ ເຮືອນໃຫຍ່ພຸ້ນເນາະພີ່ນ້ອງເອີຍ. ພຸ້ນເຮືອນໃຫຍ່ເພິ່ນກະຊິຢູ່ພຸ້ນເລີຍພີ່ນ້ອງ. ໂອ້ ຢູ່ທາງພຸ້ນເລີຍພີ່ນ້ອງເອີຍ. ແລ້ວເວລານອນເພິ່ນກະມານອນຢູ່ນີ້ເນາະພີ່ນ້ອງ. ຢູ່ນີ້ມັນກໍຈະມີສຽງລົບກວນໜ້ອຍໜຶ່ງເນາະພີ່ນ້ອງ ເພາະວ່າມັນຕິດແຄມທາງເນາະພີ່ນ້ອງ ມີລົດແລ່ນຫຼາຍເນາະພີ່ນ້ອງ. ມັນຢູ່ແຄມທາງເລີຍພີ່ນ້ອງເອີຍ ເຮືອນຫຼັງນີ້ເນາະ. ປາດ ປາດ ພີ່ນ້ອງເອີຍ ຕອນເຂົາເອົາມຸງ ເຂົາກໍຊິເອົາຫຍ້າຄາພີ່ນ້ອງເບິ່ງ ກໍປະມານນີ້ແຫຼະພີ່ນ້ອງ. ເຮືອນສາວໂສດໃນເຂດຊົນນະບົດເນາະພີ່ນ້ອງ. ຖ້າຫາກຜູ້ໃດບໍ່ເຄີຍໄດ້ມາພົບ ບໍ່ເຄີຍໄດ້ມາເຫັນເນາະພີ່ນ້ອງ ຖ້າຫາກຜູ້ໃດຢາກມາເຫັນກໍມາເຂດໃນຊົນນະບົດເນາະພີ່ນ້ອງ. ເຂດຊົນນະບົດລາວມັນຍັງມີສາສະໜາແບບນີ້ ຍັງມີຮີດຄອງແບບນີ້ເນາະພີ່ນ້ອງ ຍັງບໍ່ຖິ້ມບໍ່ປະຈົນເຖິງປັດຈຸບັນນີ້ເນາະພີ່ນ້ອງ. ປ້າ ພີ່ນ້ອງເອີຍ ດຽວຄລິບຂອງເດີມບ່າວລາວກໍຊິໄດ້ຈົບລົງສ່ຳນີ້ເນາະພີ່ນ້ອງ. ເປັນຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈກັບເດີມບ່າວລາວແດ່ເດີພີ່ນ້ອງ. ສະບາຍດີ. ສະບາຍດີ. ໂດຍ.